ວັນທີ 26 ທັນວາ 2025 ທ່ານ ອະນຸສອນ ມະນີສຸກ ຮັກສາການຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ແຂວງຫຼວງນ້ຳທາ ພ້ອມດ້ວຍຄະນະ ແລະ ທີມງານວິຊາການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມເບິ່ງການກໍ່ສ້າງ ແລະ ສ້ອມແປງທາງຫຼວງແຫ່ງຊາດເລກທີ R3 ແຕ່ສາມແຍກບ້ານນາເຕີຍ ຫາສາມແຍກບ້ານບວມພຽງ. ຮ່ວມຕິດຕາມໃນຄັ້ງນີ້ມີທ່ານ ອານິໄຊ ສຸຂະວົງ ອຳນວຍການບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດ, ເຊິ່ງເປັນບໍລິສັດຜູ້ຮັບເໝົາໂຄງການປັບປຸງ ແລະ ສ້ອມແປງເສັ້ນທາງດັ່ງກ່າວ. ໂອກາດດັ່ງກ່າວ, ທ່ານ ອານິໄຊ ສຸຂະວົງ ອຳນວຍການບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດ ໄດ້ໃຫ້ຮູ້ວ່າ ໂຄງການປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ R3 ແຕ່ສາມແຍກບ້ານນາເຕີຍ ຫາສາມແຍກບ້ານບວມພຽງ ໄດ້ເລີ່ມລົງມືຈັດຕັ້ງປະຕິບັດໃນເດືອນພະຈິກ 2025 ນີ້. ມາຮອດປັດຈຸບັນສຳເລັດແລ້ວ 30 ສ່ວນຮ້ອຍຂອງໜ້າວຽກທັງໝົດ, ເຊິ່ງມີຄວາມຍາວ 28 ກິໂລແມັດ ໃນຮູບແບບສັນຍາປະສົມປະສານ OPDRC ແລະ PRTC ໂດຍນຳໃຊ້ທຶນບໍລິສັດ 100 ສ່ວນຮ້ອຍ. ໂຄງການປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ R3 ແຕ່ບ້ານນາເຕີຍຫາບ້ານບວມພຽງ ປັດຈຸບັນກຳລັງຈົກຮ່ອງລະບາຍນ້ຳຂ້າງທາງ ແລະ ຍົກລະດັບໜ້າທາງເປັນຈຸດທີ່ມີຄວາມເປ່ເພໜັກ. ປັດຈຸບັນການສັນຈອນມີຄວາມສະດວກສະບາຍຂຶ້ນກວ່າເກົ່າ. ໂຄງການດັ່ງກ່າວແມ່ນຈະໄດ້ກໍ່ຮ່ອງລະບາຍນ້ຳທັງສອງຂ້າງທາງ, ລົງຫີນຊັ້ນໜ້າທາງ ແລະ ປູຢາງສອງຊັ້ນ. ຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍໃນເດືອນມິຖຸນາ 2026 ນີ້. ພ້ອມນັ້ນ, ຮັກສາການຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ແລະ ອຳນວຍການບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດ ຍັງໄດ້ໃຫ້ສຳພາດວ່າ. ເຈົ້າ ສະບາຍດີ, ຂ້າພະເຈົ້າຕາງໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງນ້ຳທາ. ມື້ນີ້ໄດ້ລົງມາກວດກາວຽກງານຢູ່ສະໜາມຂອງບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດ, ຊຶ່ງບໍລິສັດດັ່ງກ່າວໄດ້ຮັບການເຊັນສັນຍາ MOU ແຕ່ວັນທີ 17 ຕຸລາ 2025 ຈຳນວນສາມໂຄງການ ຢູ່ໃນແຂວງຫຼວງນ້ຳທາ ແລະ ປັດຈຸບັນນີ້ແມ່ນໄດ້ຈັດຕັ້ງປະຕິບັດໄປແລ້ວສອງວຽກໃຫຍ່ໆ ຢູ່ສອງເສັ້ນ ຄືເສັ້ນທາງ 13 ເໜືອ ແລະ ເສັ້ນທາງ R3. ປັດຈຸບັນໂຕເສັ້ນທາງ 13 ເໜືອແມ່ນໄດ້ສຳເລັດໃນຫຼາຍໜ້າວຽກ ຄືການປັບປຸງຍົກລະດັບເສັ້ນທາງ ພ້ອມທັງປັບປຸງຮ່ອງນ້ຳ. ສ່ວນການຈັດຕັ້ງປະຕິບັດໃນປັດຈຸບັນນີ້ແມ່ນກຳລັງດຳເນີນການປັບປຸງຍົກລະດັບເສັ້ນທາງ R3 ບາງຊ່ວງທີ່ເຫັນວ່າມີຄວາມຈຳເປັນ ແລະ ຮີບດ່ວນ. ສະນັ້ນລະ ຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ນຳໃຊ້ເສັ້ນທາງການສັນຈອນໄປມາໃນຊ່ວງໄລຍະດັ່ງກ່າວທີ່ມີການກໍ່ສ້າງ ມີຄວາມລະມັດລະວັງ ແລະ ໃຫ້ການຮ່ວມມືນຳບໍລິສັດທີ່ຈັດຕັ້ງປະຕິບັດດ້ວຍ. ຂໍຂອບໃຈ. ປັດຈຸບັນແມ່ນທາງບໍລິສັດເຮົາສຸມໃສ່ການກໍ່ສ້າງເສັ້ນທາງຫຼວງແຫ່ງຊາດ R3 ຕັ້ງແຕ່ສາມແຍກນາເຕີຍຫາສາມແຍກບ້ານບວມພຽງເຈົ້າ, ເຊິ່ງມີຄວາມຍາວ 28 ກິໂລແມັດ. ປັດຈຸບັນແມ່ນໄດ້ຈົກຮ່ອງນ້ຳ ແລະ ຂ້າງທາງ, ປັບປຸງຍົກລະດັບທາງທີ່ມີຄວາມເປ່ເພຫຼາຍ ເພື່ອໃຫ້ປະຊາຊົນມີການສັນຈອນມີຄວາມສະດວກສະບາຍຍິ່ງຂຶ້ນກວ່າເກົ່າ. ຄາດວ່າຈະໃຫ້ສຳເລັດໃນເດືອນ 6 ປີ 2026 ເຈົ້າ, ເດືອນ 6 ປີ 2026 ຈະໃຫ້ສຳເລັດ. ອຸປະສັກໃນການສ້ອມແປງແມ່ນການສັນຈອນຂອງປະຊາຊົນເນາະ ແລະ ຄວາມໜາແໜ້ນ ຄ່ອນຂ້າງແອອັດ ແລະ ທາງບໍລິສັດເຮົາກໍໄດ້ຂໍຄວາມເຫັນໃຈ ຂໍຄວາມຊ່ວຍເຫຼືອກັບພໍ່ແມ່ປະຊາຊົນ. ຊ່ວງນີ້ ຊ່ວງໃນການດຳເນີນງານການກໍ່ສ້າງ ອາດຈະເຮັດໃຫ້ບໍ່ສະດວກໃນການສັນຈອນ. ຂໍໃຫ້ພໍ່ແມ່ປະຊາຊົນລະມັດລະວັງໃນການສັນຈອນ, ໃຫ້ປະຕິບັດຕາມກົດລະບຽບຂອງບໍລິສັດ ແລະ ໃຫ້ປະຕິບັດຕາມລະບຽບຂອງພາກລັດ.